ສະບາຍດີຕອນເຊົ້າ. ອັນນີ້ກໍເປັນມື້ວັນອາທິດ ວັນທີ 9 ເດືອນ 2 ລະ. ຕອນນີ້ກໍ 7 ໂມງເຊົ້າ ມາຖ່າຍຄລິບວິດີໂອໄວ້ເບິ່ງ. ອັນນີ້ກໍເປັນນ້ຳບາດານທີ່ໄດ້ເຈາະໄວ້ອາທິດແລ້ວນີ້ເນາະ. ອັນນີ້ກໍໄດ້ມີນ້ຳໄວ້ໃຊ້ແລ້ວ ມີນ້ຳມີໄຟແລ້ວເນາະ ກໍຖືວ່າດີໄປລະ ກໍຊິໄດ້ມີນ້ຳໄວ້ໃຊ້ສະດວກ. ແຕ່ກ່ອນນັ້ນບໍ່ມີນ້ຳໄວ້ໃຊ້ ພໍ່ຂ້ອຍໄດ້ທ່ຽວໄປເອົາຢູ່ຫ້ວຍຫີນຄັນນາ ເທື່ອລະລົດສອງລົດ ເອົາມາໄວ້ໃຊ້ ເອົາໄວ້ຫົດນ້ຳສວນຜັກ ແລ້ວກໍເອົາມາເຮັດຫ້ອງນ້ຳນີ້ເດ້. ຊ່ວງນີ້ມັນແຫ້ງແລ້ງຫຼາຍ ບໍ່ມີນ້ຳໃຊ້ ກໍເລີຍໄດ້ຕັດສິນໃຈຈຳເປັນໄດ້ເຈາະນ້ຳ. ອັນນີ້ກໍເປັນນ້ຳບາດານທີ່ເຂົາເຈົ້າມາເຈາະໃຫ້ເນາະ ເລິກປະມານ 36 ແມັດ. ໃຊ້ງົບເຈາະນີ້ກໍ 8 ລ້ານກີບ ແລ້ວກໍຊື້ທໍ່ຊື້ໄດ ເປັນອຸປະກອນອີກ ລວມທັງໝົດກໍ 10 ລ້ານປາຍ. ໂຕນີ້ເປັນບາດານທີ່ເຂົາເຈົ້າເຈາະໃຫ້ເນາະ. ໂຕນີ້ກໍດີໃຈຢູ່ບ່ອນວ່າທີ່ໄດ້ຕຳແໜ່ງເຈາະຢູ່ບ່ອນທີ່ຕ້ອງການພໍດີ ເພາະວ່າຢາກເຈາະຢູ່ບ່ອນແຈເທິງສຸດຂອງດິນໂຕນີ້ເນາະ. ຖືວ່າໂຊກດີຢູ່ທີ່ເຂົາເຈົ້າມາເບິ່ງກວດນ້ຳ ແລ້ວກໍມັນກະເຈາະໄດ້ຢູ່ ກະເຂົາເຈົ້າກະເຈາະໃຫ້ເລີຍບ່ອນນີ້. ລາຄາເຈາະແມ່ນ 8 ລ້ານເນາະ ທໍ່ ລວມທໍ່ ເປັນທໍ່ລອຍ ຫຼືວ່າທໍ່ 4 ນິ້ວ. ເຂົາເຈົ້າໃສ່ໄປນີ້ກະສອງທໍ່ ບໍ່ເລິກເນາະ ທໍ່ທີ່ເຂົາເຈົ້າໃສ່ລົງໄປ. ໂຕນີ້ເຈາະລົງໄປກະມັນຈະມີແຕ່ດ້ານຫີນຢູ່ເຂດນີ້ ເຂົາເຈົ້າກໍເລີຍໃສ່ທໍ່ບໍ່ເລິກ ໄດ້ຄວາມເລິກຢູ່ທີ່ປະມານ 36 ແມັດ. ດີໃຈລະ ຊິໄດ້ນ້ຳໄປໃຊ້ຢູ່ບ່ອນນີ້. ບັດນີ້ນີ້ກໍຊິໄດ້ ຄັນມີງົບກໍຊິໄດ້ເບິ່ງຕໍ່ທໍ່ດີໆເນາະ ເອົາຕໍ່ເຂົ້າໄປບ່ອນຫ້ອງນ້ຳ. ອັນນີ້ກໍໄດ້ຂຶ້ນມາໃຊ້ມື້ຄືນນີ້ ມານອນຕອນແລງຂອງວັນເສົາ. ນ້ຳກໍໃສດີເນາະ ບໍ່ຂຸ່ນ ບໍ່ຖືກນ້ຳເຄັມນ້ຳຄຳ ຖືວ່າໂຊກດີ. ຫ້ອງນ້ຳ ສ່ວນຫ້ອງນ້ຳກໍແມ່ນເຮັດແລ້ວລຽບຮ້ອຍ ແຕ່ກໍຍັງໂບກຢູ່ທາງນອກຢູ່ປະມານສອງສາມຂ້າງ ຍັງເຫຼືອຢູ່ໂບກຝານອກສາມຂ້າງ. ຊ່ວງອາທິດກ່ອນບໍ່ໄດ້ເຮັດຕໍ່ ກໍເພາະວ່າບໍ່ມີນ້ຳໃຊ້ເດ້ ກໍເລີຍໄດ້ຕັດສິນໃຈເຈາະນ້ຳກ່ອນ ຖ້ານ້ຳແລ້ວຈຶ່ງເຮັດວຽກໄດ້ເນາະ. ຄັນບໍ່ມີນ້ຳນີ້ກໍເຮັດຫຍັງບໍ່ໄດ້ ເພາະວ່ານ້ຳມັນກໍສຳຄັນ ຫົດຕົ້ນໄມ້ ໃສ່ເຮັດຫັ້ນເຮັດນີ້ກໍຕ້ອງໄດ້ໃຊ້ນ້ຳໝົດ. ດຽວກໍຄິດວ່າຖ້າວ່າງກໍຊິໄດ້ທະຍອຍໂບກຊ່ວງທາງນອກ ເພື່ອກັນບໍ່ໃຫ້ດິນບລັອກມັນແຕກ. ດິນບລັອກທີ່ໃຊ້ກໍ່ຫ້ອງນ້ຳນີ້ກໍເປັນດິນບລັອກທີ່ຂ້ອຍປັ້ນໄວ້ເອງຢູ່ບ່ອນນີ້. ດຽວຈັກໜ່ອຍພາຍ່າງໄປເບິ່ງຫ້ອງນ້ຳ. ອັນນີ້ກໍເປັນບັນຍາກາດຊ່ວງຕອນເຊົ້າໆ ຕອນນີ້ກໍ 7 ໂມງປາຍໜ້ອຍໜຶ່ງອະ ແສງຕາເວັນກໍກຳລັງຂຶ້ນຢູ່ທາງ ຈະເຫຼື້ອມຕາໜ້ອຍໜຶ່ງ. ອັນນີ້ກໍເປັນດ້ານໜ້າຂອງດິນ ຍັງບໍ່ທັນມີຫຍັງເທື່ອ. ຊ່ວງກ່ອນຫັ້ນບໍ່ມີນ້ຳໃຊ້ ຂາດນ້ຳໃຊ້ ປູກຕົ້ນໄມ້ເຮັດອີ່ຫຍັງກະບໍ່ງາມ. ເວົ້າເລື່ອງພືດຜັກຕົ້ນໄມ້ນີ້ກະຖືວ່າຂາດນ້ຳແຮງ ບໍ່ມີນ້ຳຫົດ. ເອົາມາປູກຫຼາຍເຕີບກະຕາຍ ພໍ່ແມ່ຂ້ອຍເອົາມາປູກ. ສ່ວນວຽກຂ້ອຍເຮັດກະເປັນພວກວຽກຫ້ອງນ້ຳ ປັ້ນດິນບລັອກພວກນີ້ກະຂາດນ້ຳ ກະເລີຍບໍ່ໄດ້ເຮັດ. ອັນນີ້ກະກ່ອງຂີ້ຊາຍຊື້ມາໄວ້ໂບກຫ້ອງນ້ຳນີ້. ດຽວພາມາເບິ່ງຫ້ອງນ້ຳ. ຫ້ອງນ້ຳໂຕນີ້ເຫັນກະບ້ຽວໆໜ້ອຍໜຶ່ງກະຢ່າມັນເນາະ ເພາະວ່າເຮັດເອົາເອງ. ບໍ່ເຄີຍເຮັດວຽກກໍ່ສ້າງ ແລ້ວກໍບໍ່ເຄີຍເຮັດຫ້ອງນ້ຳ ບໍ່ເຄີຍເຮັດເຮືອນ ຫາກໍມາເຮັດຄັ້ງທຳອິດ. ສຶກສາເບິ່ງໃນຢູທູບ ແລ້ວກະເຮົາຢາກໄດ້ຢາກມີກະລົງມືລອງເຮັດເອົາເນາະ. ອັນນີ້ກະເປັນຫ້ອງນ້ຳທີ່ຂ້ອຍເຮັດແລ້ວລຽບຮ້ອຍ ພ້ອມໃຊ້ງານລະ. ວິດີໂອຄລິບທີ່ທ້າຍສຸດກ່ອນແມ່ນບໍ່ທັນໄດ້ເທພື້ນໂຕນີ້ໃຫ້ມັນລຽບລະອຽດເທື່ອ. ອັນນີ້ຂ້ອຍກໍມາປັບເທໃຫ້ມັນລະອຽດຊ່ວງອາທິດກ່ອນ ກ່ອນທີ່ຈະເຈາະນ້ຳບາດານ. ອັນນີ້ກໍພ້ອມໃຊ້ງານລຽບຮ້ອຍລະ. ທໍ່ໂຕນີ້ເປັນທໍ່ເອົາໄວ້ດູດສ້ວມເວລາມັນເຕັມເນາະ ກະຕັດມາຕໍ່ໃສ່ບ່ອນນີ້ຂຶ້ນ. ດຽວຊິໄດ້ໄປຕັດທໍ່ມາເຮັດເປັນຝາປິດໂຕນີ້ເນາະ ເພາະວ່າໄປຫາຊື້ຢູ່ຕາມຮ້ານກໍ່ສ້າງເຂົາເຈົ້າບໍ່ມີຂາຍ ກໍເລີຍໃຊ້ຕຸກນ້ຳດື່ມມາບັງໄວ້ໄປຊີ້ກ່ອນ. ອັນນີ້ກໍເປັນທໍ່ອາກາດ. ພາຍໃນກໍປະມານ ສີມືການໂບກກໍແມ່ນອາດຈະບໍ່ງາມ ກໍຄືຊ່າງກໍ່ສ້າງເຂົາເຈົ້າເຮັດ ແຕ່ກໍເຮົາກໍໂບກກັນເພື່ອບໍ່ໃຫ້ດິນບລັອກມັນແຕກ. ຫຼັກໆແມ່ນກັນບໍ່ໃຫ້ດິນບລັອກມັນແຕກມັນຫັກຫັ້ນແຫຼະ ແຕ່ເຮົາກໍໂບກໃຊ້ງານໄດ້ກັນເນາະ ເຖິງຈະບໍ່ງາມກໍບໍ່ເປັນຫຍັງ. ອັນນີ້ກໍເປັນຫ້ອງນ້ຳເຮົາເອງ ບໍ່ໄດ້ຊີຣຽສ ເຮົາບໍ່ໄດ້ເຮັດໃຫ້ຄົນອື່ນນີ້ ເຮົາເຮັດໃຊ້ເອງ. ງາມບໍ່ງາມກໍຢ່າມັນ ຂໍແຕ່ມີຫ້ອງນ້ຳໄວ້ໃຊ້ໄວ້ບໍລິການແລ້ວກໍແລ້ວ. ສ່ວນເປັນຫຼັງຄາໂຕນີ້ແມ່ນພໍ່ຂ້ອຍເປັນຄົນເຮັດໃຫ້ເນາະ ເຮັດອາທິດແລ້ວນີ້ ກະລາວໜ້າຈະເຮັດຢູ່ປະມານສອງມື້ນີ້ແຫຼະ ເພາະວ່າລາວກໍບໍ່ໄດ້ວ່າງເຕັມທີ່ ເຮັດປະມານສອງມື້ກໍແລ້ວລະ. ເຫຼືອແຕ່ໂບກຊ້ຳເຂດນີ້ກັບທາງດ້ານນັ້ນ ຕ້ອງໄດ້ໂບກໄວ້. ອັນນີ້ກໍມີຫ້ອງນ້ຳໄວ້ແລ້ວ. ສ່ວນບໍລິເວນທາງໜ້າບ່ອນນີ້ກໍຊິໄດ້ຊື້ດິນມາຖົມເນາະ ແຕ່ວ່າຕ້ອງໄດ້ຖ້າເບິ່ງເງິນກ່ອນ. ມີເງິນເກັບມີອັນນັ້ນລະ ຈຶ່ງຊິຊື້ດິນມາຖົມໃຫ້ມັນພຽງບ່ອນປາກແທ່ງທີ່ຂຸດຂຸມໄວ້ຫັ້ນ. ເທບໍລິເວນແຖວນີ້ໃຫ້ມັນຂຶ້ນສູງ ແລ້ວກໍຊິໄດ້ເທປູນໃສ່ທາງໜ້ານີ້. ສ່ວນດິນບໍລິເວນເຂດນີ້ກໍຄັນມີເງິນກໍຊິໄດ້ຊື້ດິນມາຖົມເພີ່ມຂຶ້ນອີກຕື່ມ. ອັນນີ້ກໍເປັນບ່ອນດິນວ່າງ ສ່ວນທາງຫຼັງຕຽມເອົາໄວ້ເຮັດເປັນສວນຜັກ ແລ້ວກໍເຮັດເປັນ ຂຸດເປັນຄອງໃສ່ໄກ່ໄວ້ລ້ຽງປາ ລ້ຽງປູ ລ້ຽງອັນນັ້ນ. ອັນນີ້ກໍເປັນຕົ້ນກ້ວຍ ຊິໄດ້ກິນນ້ຳທີ່ເຈາະມາ ມັນກໍເລີ່ມຂຽວງາມຂຶ້ນແລ້ວບັດນີ້. ໂຕນີ້ເປັນທໍ່ລະບາຍນ້ຳຈາກຫ້ອງນ້ຳ. ອັນນີ້ກໍເປັນໂຕທີ່ຂ້ອຍເຮັດ. ກະຊິປະມານນີ້ເນາະ. ສ່ວນທໍ່ນ້ຳເສຍບ່ອນໂຕນີ້ນີ້ ທີ່ໃສ່ອາບມາຈາກຫ້ອງນ້ຳ ຊັກເຄື່ອງຫຍັງກໍແລ້ວແຕ່ເນາະ ດຽວຂ້ອຍຊິຕໍ່ທໍ່ອອກໄປ ໃຫ້ມັນໄປລົງຢູ່ບ່ອນເບື້ອງທາງນັ້ນ ເພື່ອໃຫ້ມັນໄດ້ໄປຫົດໄປລ້ຽງອັນພືດຜັກຢູ່ເຂດນັ້ນ. ດຽວຊິໄດ້ແປງຕໍ່ທໍ່ອອກໄປຕື່ມ. ຢູ່ເບື້ອງນີ້ເປັນເບື້ອງຕາເວັນຂຶ້ນ ມັນກະຊິເລີ່ມບໍ່ແຈ້ງ ມັນຈະເຫຼື້ອມແສງຕາເວັນໜ້ອຍໜຶ່ງເນາະ ມັນກະບໍ່ຢາກເຫັນດີ. ເບື້ອງນີ້ເປັນເບື້ອງຕາເວັນຕົກ ມັນບໍ່ເຫຼື້ອມແສງຕາເວັນ ພາບມັນກະຢາກເຫັນຊັດໜ້ອຍໜຶ່ງ. ກໍມີຊິຖ່າຍໄວ້ປະມານນີ້. ອັນ ນນີ້ກະຖ່າຍໄວ້ເກັບໄວ້ເບິ່ງເອງ ເພື່ອຊິໄດ້ມາເບິ່ງຄືນວ່າແຕ່ລະເດືອນ ແຕ່ລະຂັ້ນຕອນການເຄື່ອນໄຫວມັນໄປຮອດຈັ່ງໃດແລ້ວເນາະ. ອັນນີ້ກະຊິຖ່າຍເກັບໄວ້ເບິ່ງ ກະມີແຕ່ສ່ຳນີ້ລະ. ດຽວຖ້າເບິ່ງອັບເດດອີ່ຫຍັງຕື່ມ ດຽວຊິຖ່າຍໄວ້ອີກຕື່ມເນາະ.